ປ້າໂທ້ ໄປໃສມານີ້? ໄປຕັດຫວ້າຍ. ຕັດຫວ້າຍ. ໂອ້ ໄດ້ຫຼາຍເລີຍ. ປ້າ ເຕັມຖົງເລີຍເນາະ. ເອົາຢູ່ໄກບໍ່ ໄປເອົານີ້? ໄກໂອ້. ອ້າວ ມື້ນີ້ກໍມາເຫັນແມ່ເຖົ້າເພິ່ນກັບເອື້ອຍເພິ່ນໄປໄຮ່ໄປສວນມາເນາະ. ມື້ນີ້ບ່າວຫຼັງວ່າຈະພາໄປເບິ່ງໝູ່ບ້ານແຫ່ງໜຶ່ງເນາະ ຢູ່ກາງປ່າກາງດອຍພຸ້ນນະ ເປັນໝູ່ບ້ານທີ່ຢູ່ສຸດທ້າຍຂອງເສັ້ນທາງເສັ້ນນີ້ເນາະ. ນີ້ກໍເປັນເສັ້ນທາງທີ່ຈະໄປໝູ່ບ້ານແຫ່ງນັ້ນເນາະ ໄປໝູ່ບ້ານທີ່ບ່າວຫຼັງກຳລັງຈະເດີນທາງໄປ ກໍຄ່ອນຂ້າງລຳບາກໜ້ອຍໜຶ່ງ. ເອົາ ຕອນນີ້ກໍມາຮອດໝູ່ບ້ານຢູ່ສຸດທ້າຍເລີຍເນາະ ຢູ່ກາງປ່າກາງດອຍແບບນີ້ ເປັນໝູ່ບ້ານຂອງພີ່ນ້ອງຊົນເຜົ່າກຶມຸ ຢູ່ທາງພາກເໜືອຂອງປະເທດລາວເນາະ ຢູ່ເມືອງຮຸນ ແຂວງອຸດົມໄຊ. ຊ່ວງນີ້ຢູ່ດອຍຊົນເຜົ່າກຶມຸ ເຂົາເຈົ້າຈະເຮັດເລົ້າໄຮ່ຫຼາຍເປັນພິເສດເນາະ ເພາະວ່າຊ່ວງເຂົ້າປີໃໝ່ນີ້ກໍ ອັນນີ້ກໍແມ່ນເຮັດເລົ້າໄຮ່ເນາະ. ເຮັດໃໝ່ໆນີ້ ຕື່ມປະມານ 10 ມື້ຈຶ່ງໄດ້ກິນເນາະ. ອັນນີ້ກໍ ໂອ້ ໄຮ່ໃຫຍ່ເດ້ນີ້. ທາງໃດ? ເບິ່ງແມ່ ເລົ້າໄຮ່ຂ້ອຍນີ້. ຂອງເຈົ້າວະນີ້? ເຮັດເອງວະ? ເຮັດເອງໂອ້. ເຮັດໄວ້ກິນ? ເຮັດກິນແນ່. ຈັກມື້ຈຶ່ງກິນໄດ້ຂອງເຈົ້ານີ້? ໂອ້ 10 ປາຍມື້ 20 ປາຍມື້. 10 ປາຍມື້ 20 ມື້ພຸ້ນເນາະ. ໂອ້ ດຽວໄປເບິ່ງນິດໜຶ່ງກ່ອນ. ໂອ້ ລາວ ລາວ ຫົງ ຢູ່. ບັດນີ້ພາມາເບິ່ງເອື້ອຍເພິ່ນ. ອັນນີ້ແມ່ນເອື້ອຍເພິ່ນ ຜູ້ທີ່ເຮັດເລົ້າໄຮ່ເນາະ. ເຮັດຫຼາຍບໍ່ເລົ້າໄຮ່ເຈົ້ານະ? ເຮັດຫຼາຍໂອ້. ຫຼາຍອະ? ເຮັດຂາຍບໍ່? ຂາຍແຫຼະ. ບໍ່ຂາຍອະ? ເອົາໄວ້ກິນເນາະ. ໂອ້ ເອົາໄວ້ອັນສູ່ພີ່ນ້ອງກິນຕິ. ມີແຂກມາເຮືອນ ມີພີ່ນ້ອງມາຢາມກໍເອົາສູ່ກິນເນາະ. ເປັນຮີດຄອງຂອງຊົນເຜົ່າກຶມຸເນາະ. ແຕ່ລະປີນີ້ເຮັດຕະຫຼອດບໍ່? ເຮັດຕະຫຼອດໂອ້. ອໍ ຄືເຮັດຫຼາຍແທ້. ເຮັດຫຼາຍໂອ້. ນຶກວ່າເຮັດຂາຍ ບໍ່ແມ່ນເນາະ? ຂາຍແຫຼະ ກິນແຫຼະ. ອໍ ເຮັດໄຮ່ໜຶ່ງນີ້ປະມານຈັກມື້ຈຶ່ງໄດ້ກິນນະ? 10 ປາຍ 20 ປາຍມື້. ປະມານ 10 ປາຍ ບໍ່ເກີນເດືອນໜຶ່ງເນາະ. ບາງເທື່ອກະ 10 ປາຍມື້ 20 ປາຍມື້ກໍໄດ້ກິນແລ້ວເນາະ. ອໍ ເບິ່ງໆໆ ມາໃກ້ໆເບິ່ງ ເຮັດເລົ້າໄຮ່ຫຼາຍເນາະ. ເປີດໂຮງງານຜະລິດເລີຍບໍ່? ວ່າຢອກເອື້ອຍເພິ່ນນະ ເຮັດຫຼາຍເນາະ ເລົ້າໄຮ່ເນາະ. ເອົາ ດຽວ ໂອ້ຍ ເບິ່ງ ນີ້ ເລົ້າໄຮ່ແບບນີ້ປະມານ 10 ປາຍມື້ຈຶ່ງກິນໄດ້ເນາະ. ເອົາແມ່ນຫຍັງອັດປາກມັນນີ້ນະ? ເອົາດິນຕິ ເອົາຫຍັງອັດ? ດິນ. ເອົາດິນນະ. ອັດເຮັດເລົ້າໄຮ່ເນາະ. ນີ້ ອັນນີ້ເພິ່ນກໍແມ່ນເຄື່ອງປູກເພິ່ນເດ້ນີ້ ໝາກອຶ. ເວລາຜູ້ບ່າວຜູ້ສາວມາຢ້ຽມຢາມກໍຕົ້ມເຮັດນ້ຳຫວານໃຫ້ກິນເນາະ. ໂອ້ ດຽວພາມາເບິ່ງອັນຫຼັງຄາເຮືອນເນາະ ເປັນໃບໄມ້. ປົກກະຕິເຫັນແຕ່ຢາຄາເນາະ ແຕ່ວ່າອັນນີ້ເຂົາເຈົ້າເອົາໃບໄມ້ມາເຮັດ ໜ້າຈະກຸ້ມບໍ່ດົນຄືກັບຢາຄາເນາະ. ເຂົາເຈົ້າປູກຜັກກາດເນາະ ຊາວບ້ານຢູ່ນີ້ ເຮັດສວນຜັກຢູ່ນີ້. ເຮືອນໃຜທີ່ຢູ່ມໍ່ກັບນ້ຳກອກແບບນີ້ກໍຈະສະບາຍເນາະ ບໍ່ໄດ້ແບກ ບໍ່ໄດ້ຫາບ ບໍ່ໄດ້ຍ່າງໄປໄກ. ສຳລັບເຮືອນໃຜທີ່ຢູ່ໄກນ້ຳກອກແບບນີ້ກໍ ໂອ້ ຈຳເປັນເດ້ ໄດ້ແບກໄດ້ຫາບເນາະ ເຖິງວ່າຢູ່ໄກກໍຈຳເປັນຍ່າງໄປ. ບັງນ້ຳຕົວນີ້ຢູ່ໃນເມືອງບໍ່ຄ່ອຍເຫັນແລ້ວເດີ ແມ່ນບັງນ້ຳແບບນີ້ນະ. ຊາວບ້ານຍັງເອົາໄປຕັກນ້ຳກິນເນາະ ຍັງໃຊ້ງານໄດ້ຢູ່. ນີ້ກະບັນຍາກາດຍາມແລງເນາະ ຕາເວັນໃກ້ຈະເລິບນ້ອຍພູແລ້ວເນາະ. ເອື້ອຍອ້າຍເພິ່ນກໍກຳລັງຄົວກິນມື້ນີ້ ເຮັດອາຫານແລງເນາະ. ບໍ່ຮູ້ວ່າເຮັດຫຍັງກິນມື້ແລງນີ້ ດຽວໄປເບິ່ງໜ້ອຍໜຶ່ງກ່ອນ. ຕອນຊີ້ນຄວາຍນີ້. ເຮັດຫຍັງກິນນີ້? ຊີ້ນຄວາຍ. ຊີ້ນຄວາຍ ດຽວເບິ່ງກັນ. ກະດູກຕົ້ມແຈ່ວ ແຈ່ວນີ້. ຕົ້ມຊີ້ນຄວາຍເນາະ. ຢູ່ນຳກັນຈັກຄົນຄອບຄົວນີ້? ສີ່ຄົນ. ສີ່ຄົນເນາະ. ໝູໜັງ. ອັນນັ້ນແມ່ນລູກສາວເຈົ້າຕິ? ລູກສາວສອງຄົນ. ຜູ້ເມື່ອກີ້ແມ່ນລູກສາວ ແຕ່ວ່າລູກສາວລາວບໍ່ກ້າມາເຂົ້າກ້ອງ ອາຍເນາະ. ໂອ້ ອັນນີ້ແມ່ນຫຍັງນີ້? ເຮັດຫຍັງພໍ່ເຖົ້າ ອັນປີກນົກນີ້ນະ? ໂອ້ຍ ງາມແທ້. ເຮັດເປັນຫຍັງ ເຮັດສູ້ເດີ. ຂ້ອຍບໍ່ເຄີຍເຫັນຈັກເທື່ອ. ຄັ້ງແລກທີ່ວ່າເຫັນແບບນີ້. ອັນນີ້ປີກນົກຫຍັງນີ້ນະ? ນົກມັນຍ່າງວູແຫຼະ. ເພິ່ນເຮັດໂຊເດ້ຕິ? ແມ່ນແຫຼະ. ບັນຍາກາດຕອນແລງຕອນນີ້ເລີ່ມໜາວແລ້ວ. ແສງຕາເວັນລິບໃນພູນີ້ໜາວເລີຍ. ເພາະວ່າຢູ່ດອຍນີ້ ໂອ້ ໜາວແທ້ໆເດ້ ບໍ່ຄືໃນເມືອງ. ໃນເມືອງຍັງບໍ່ໜາວເທົ່ານີ້ນະ. ເພິ່ນກໍເລີ່ມປີ້ງປາລະຕອນແລງບັດນີ້ນະ ເລີ່ມເຮັດຂອງຄົບຂອງກິນເນາະ. ນີ້ ດຽວໃຫ້ເບິ່ງແນະນຳເພິ່ນເນາະ. ມື້ນີ້ອ້າຍບ່າວເພິ່ນເປັນໄກນຳທ່ຽວເນາະ ຊື່ອິນເນາະ. ໂດຍແມ່ນ. ເພິ່ນພາມາທ່ຽວມາຊົມໃນມື້ນີ້ນະ ເພິ່ນຕິດຕາມທາງຢູທູບບ່າວຫຼັງ ທາງເພຈພ້ອມເນາະ. ມື້ນີ້ກໍໃຈດີພາບ່າວຫຼັງມາຍ່າງທ່ຽວຊົມ. ເຮືອນພໍ່ເຖົ້າຢູ່ນີ້ບໍ່? ແມ່ນ. ອັນນີ້ແມ່ນລູກສາວຫຼືວ່າລູກໃພ້ອະ? ອັນນີ້ແມ່ນອຳ. ລູກໃພ້. ອຳ. ອຳແປວ່າຫຍັງ ອຳນະ? ອຳຄວາມຂະມຸລະອຳ. ລູກໃພ້ເຕ້? ເອີ ແມ່ນແລ້ວ ລູກໃພ້ ລູກໃພ້ລາວເທິງລາວລຸ່ມນີ້. ພາສາກະມຸວ່າອຳ. ເອີ. ພາສາລາວລຸ່ມແປວ່າລູກໃພ້. ເອີ ແມ່ນລະ. ພໍ່ເຖົ້າ ຖາມໜ້ອຍໜຶ່ງເດີ ອັນ ຢູ່ເຮືອນນຳກັນຈັກຄົນຕອນນີ້ນະ? ຢັດຕະກາງນຳກັນນະ ປັນເມີຄົນ. ກະຢາກເວົ້າພາສາກະມຸຢູ່ ແຕ່ວ່າເວົ້າແບບຍັງບໍ່ເກັ່ງປານໃດນະ. ຂ້ອຍເວົ້າພາສາກະມຸນີ້ເຂົ້າໃຈດີບໍ່? ສີ່ນີ້. ສີ່ຄົນ. ດຽວຈະສຳພາດອັນລູກໃພ້ເພິ່ນກ່ອນ. ຢູ່ນຳກັນຈັກຄົນຢູ່ເຮືອນນີ້? ແມ່ນແຫຼະ ປັນເມີຄົນ ຫ້າຄົນ. ຢູ່ເຮືອນຫຼັງດຽວນີ້ເນາະ. ໂອ້ ເພິ່ນຢູ່ນຳກັນຫ້າຄົນເນາະ ຢູ່ເຮືອນຫຼັງດຽວ. ດຽວພາໄປເບິ່ງເຮືອນໜ້ອຍໜຶ່ງ. ເຮືອນເພິ່ນແຕ່ງໃໝ່ເດ້. ລັກສະນະການແຕ່ງເຮືອນກໍຄືກັນໝົດເນາະ ຫາຢູ່ຫາກິນຕາມທຳມະຊາດ. ໂອ້ ຫຼາຍຄົນເນາະ. ອັນນີ້ແມ່ນເຮືອນຄົວເນາະ. ໂອ້ ດຽວຖ່າຍໃຫ້ເບິ່ງບັນຍາກາດຢູ່ນອກ. ອັນນີ້ຈະແມ່ນເຮືອນຄົວເນາະ. ເຮືອນຄົວເພິ່ນຈະຢູ່ບ່ອນນີ້. ອັນນີ້ກໍເຮືອນໄມ້ແປ້ນ. ປ້າ ເຮືອນງາມເດ້ເນາະ. ເຮືອນໄມ້ແປ້ນເພິ່ນແຕ່ງໃໝ່ ຫຼັງໃຫຍ່ຫຼັງງາມເນາະ. ອັນນັ້ນກໍແມ່ນເຮືອນຄົວຕື່ມ. ອັນນີ້ກໍແມ່ນບັງນ້ຳເນາະ. ຊາວບ້ານດຽວນີ້ຍັງໃຊ້ບັງນ້ຳໃນການໄປຕັກນ້ຳຢູ່ນ້ຳຫ້ວຍທຳມະຊາດ ຕັກນ້ຳມາກິນເນາະ. ຍັງໃຊ້ບັງແບບນີ້ ຄືກັບເຂົາເຈົ້າສະແດງໜັງເລື່ອງໄທສະໄໝແຕ່ກີ້ນະ. ຊົນເຜົ່າກະມຸນີ້ດຸໝັ່ນເດ້ເນາະ. ພາບບັນຍາກາດຕອນແລງ. ເອີ ພໍ່ເຖົ້າບອກຖ່າຍແລ້ວເດ້ ພໍ່ເຖົ້າວ່າ. ເຮືອນພໍ່ເຖົ້າຢູ່ນີ້ບໍ່? ຢູ່ນີ້ບໍ່? ຢູ່ນຳກັນຈັກຄົນ? ອໍ ສີ່ຫ້າຄົນ. ອັນແມ່ນລູກຫຼານພໍ່ເຖົ້າເບິດເນາະ. ໂອ້ ຢູ່ນຳກັນຫ້າຄົນ. ໂອ້ ມ່ວນໆນຳບັດນີ້ເນາະ. ເອົາບັດນີ້ ແມ່ເຖົ້າບອກ ຖ່າຍແມ່ເຖົ້າແດ່ ແມ່ເຖົ້າກໍຢາກເຂົ້າກ້ອງບັດນີ້. ໂອ້ ເວລາໄປດອຍໄປໃສກໍຢ່ານະ ມີຄົນຢາກເຂົ້າກ້ອງນຳ ກໍຮູ້ສຶກມີກຳລັງໃຈໃນການຖ່າຍຄລິບກໍໄດ້ ເພາະວ່າໄປດອຍບາງຄົນເຂົາເຈົ້າກໍຢ້ານນະ. ອັນນີ້ແມ່ນສາກຕຳເຂົ້ານີ້ ສາກຕຳເຂົ້າ. ນີ້ກໍແມ່ນຄົກຕຳເຂົ້າ. ຕຳເຂົ້າ ຕຳເຂົ້າ. ຍັງຕຳເຂົ້າທຸກມື້ບໍ່? ທຸກມື້. ທຸກມື້ເນາະ. ມື້ເບັດຕຳ ມື້ເບັດເຕີບ. ເອີ ຄິດວ່າບໍ່ຕຳເຂົ້າແລ້ວໂຫ. ຕຳຕອນເຊົ້າຕອນແລງເນາະ ຕຳເຂົ້າເນາະ. ເອີ ຜິງໄຟ. ຜິງໄຟເນາະ. ເອີ ໜາວ ລະດູໜາວ ລະດູຝົນ. ເລີ່ມແລງແລ້ວກໍນັ່ງລ້ອມກອງໄຟເດ້ເນາະ. ເອີ ຍາມແລງນັ່ງລ້ອມກອງໄຟມັນໜາວ. ໜາວເນາະ. ເອີ. ໂອ້ ຕອນກັບນີ້ຂ້ອຍແຮງໜາວແລ້ວຂ້ອຍນະ. ໜາວ. ເອົາເສື້ອກັນໜາວມາແລ້ວຂ້ອຍນະ. ເອີ ຂອບໃຈເຢືອມຫຼາຍໆ. ເອີ. ມື້ໜ້າມາຢ້ຽມມາຢາມຕື່ມ. ເອີ. ສຳບາຍເລີ ສຳບາຍດີ. ແມ່ນກ່ອນໜຶ່ມບໍ່? ແມ່ນບໍ່? ເອົາຜົວແລ້ວຕິ? ສ້າງຄອບຄົວແລ້ວຕິ? ຍັງບໍ່? ເອີ ບັດນີ້ເພິ່ນຫາກໍເອົາຜົວມາໃໝ່ໆເນາະ. ໂອ້ ແຕ່ວ່າຍັງອາຍຢູ່ເດ້ບັດນີ້. ດຽວສຳພາດຖາມນິດໜຶ່ງເດີ. ເອົາຜົວໄດ້ຈັກປີລະ? ປະມານເດືອນໜຶ່ງ. ເດືອນໜຶ່ງ. ເປັນຊົນເຜົ່າກະມຸບໍ່? ເຜົ່າກະມຸ. ເອີ ແຕ່ວ່າກະມຸນີ້ຄືວ່າຕ່າງກັນເນາະ. ບັດນີ້ກໍຕອນແລງ ດຽວຖາມອ້າຍເພິ່ນກ່ອນ. ຢາກຖາມວ່າຊົນເຜົ່າກະມຸເຮົານີ້ມັນ ພາສານີ້ແຕກຕ່າງກັນຫຼາຍບໍ່? ຄືລາວລຸ່ມບໍ່? ເພາະວ່າລາວລຸ່ມນີ້ກໍມີລື ມີຫຍັງແບບນີ້ນະ ເວົ້າກໍຕ່າງກັນ. ຊົນເຜົ່າກະມຸຄືກັນເນາະ. ກະມຸນີ້ຕ່າງບ້ານໃດກໍປາກຕ່າງໝົດ. ເອີ. ບ້ານໃຜບ້ານມັນນະປາກ. ການແຕ່ງຕົວຮີດຄອງກໍຕ່າງກັນ. ຕ່າງ. ບໍ່ຕ່າງຫຼາຍກໍຕ່າງໜ້ອຍໜຶ່ງເນາະ. ເອີ. ຄືຊົນເຜົ່າລາວລຸ່ມນີ້ກໍ ຕ່າງເດ້ ສຳນຽງສຽງປາກກໍໄດ້ ບໍ່ຄືກັນເນາະ. ນີ້ບ້ານເທິງນະປາກກໍຕ່າງ ບ້ານເຮົານີ້ປາກກໍຕ່າງ. ສຳນຽງແຕ່ລະບ້ານເນາະ. ສະບາຍດີເດີ ຂໍອະນຸຍາດຖ່າຍເດີ ຖ່າຍຄອນເທັນນຳເນາະ. ພໍດີວ່າມາເຫັນເອື້ອຍເພິ່ນສານຖົງ ເປັນເຄືອປຽດເນາະ ແມ່ນບໍ່? ສາຍເຄືອປຽດບໍ່ນີ້ ຫຼືວ່າສາຍ ສາຍເຕະ ສາຍເຊືອກທຳມະດາເນາະ. ເປັນບັນຍາກາດຕອນແລງ ເບິ່ງວິຖີຊີວິດຂອງຊາວບ້ານຊົນເຜົ່າກຶມມຸເຮົາຢູ່ເຂດປ່າ ເຂດດອຍ ເຂດນອກເມືອງເນາະ. ເປັນພາບບັນຍາກາດທີ່ຫາເບິ່ງໄດ້ຍາກເລີຍເດີພໍ່ແມ່ພີ່ນ້ອງ. ເບິ່ງບັນຍາກາດຍາມແລງເນາະ ເອື້ອຍເພິ່ນກະຟິງໄຟ ນັ່ງສານຖົງ. ບໍ່ໄປໄຮ່ໄປສວນບໍ່ຊ່ວງນີ້ນະ? ບໍ່ໄປ. ແລ້ວລະເນາະ. ເດືອນໜຶ່ງເປັນຊ່ວງທີ່ພັກຜ່ອນເນາະ. ບາງເທື່ອກໍມີແຂກມາເຮືອນ ພີ່ນ້ອງມາຢາມເນາະ. ແມ່ນເດືອນໃດເລີ່ມເຮັດໄຮ່ໂຕນີ້? ເດືອນ 2. ເດືອນ 2. ອໍ ສະຫຼຸບລວມແລ້ວກໍຄືເດືອນໜຶ່ງນີ້ພັກຜ່ອນໝົດເດືອນເລີຍ. ເດືອນ 2 ເລີ່ມໄປເສຍຫຍ້າໄຮ່ ເດືອນ 3 ເດືອນ 4 ກໍເລີ່ມສັກເຂົ້າໄຮ່ ປູກເຂົ້າເນາະ ປູກເຂົ້າ ປູກສາລີ. ມື້ນີ້ຊິກັບກັນເດີ ພໍ່ແມ່ພີ່ນ້ອງເດີ ກັບຫໍກັບເຮືອນກັນເດີ. ຂອບໃຈຫຼາຍໆ ມື້ໜ້າມາຢ້ຽມຢາມຕື່ມ.